ຫ້ວຍກໍເລີຍ ລົດເຂົາອັນມາຂູດອັນນະ. ເອົາຫຼາຍຄົນເນາະ ຄືຫຍັງຄືຊິຄືບໍ່ຄື. ນ້ອງຟ້າຄືໃຜພີ່ນ້ອງ? ຄືພໍ່ ຫຼືຄືແມ່? ໜ້າຈະຄືພໍ່ຫຼາຍກວ່າ. ນີ້ນ້ອງເທບໄທ ໂດດ ນ້ອງເທບໄທເຮັດຄືຄ້າຍແມ່ແດ່ເນາະ. ແລ້ວເອົາຈັກລົດນະ? ຂອງເຮົານີ້ສີ່ລົດ ຫຼືຫ້າລົດວະ? ຂອງເຮົາສີ່ລົດ. ລົດດູດໃຜ? ລົດລະ 600. ແມ່ ລົດດູດໃຜ? ສີ່ລົດນີ້ແຫຼະ. ລົດໃຫຍ່. ລົດນັ້ນບໍ່ໄດ້ ອັນນັ້ນ ລົດນັ້ນນະພໍ່ຊິອັນນັ້ນເອງ. ແມ່ ລົດດູດໃຜ? ລົດນັ້ນພໍ່ເປັນຄົນຂົນເອງ. ຂົນໄປໃສ? ມາ ເດ້ ຂົນເຂົາໄປນຳຂ້າງເຮືອນຂ້າງຊານເຮົານັ້ນແຫຼະ. ນ້ອງຟ້າແວ່ຂໍເງິນ ມາແວ່ຂໍເງິນ ມາແວ່ຂໍເງິນ. ໂອ້ ລົດ ລົດເຂົາເຈົ້າອັນນັ້ນນະ. ເອົາເທົ່າໃດ? ຫືມ? ເທົ່າໃດ? ຫອມແກ້ມເອົາ. ແມ່ຊິເອົາເງິນບາດດອກໃສ່ອັນນັ້ນກໍໄດ້. ຍັງອີກຈັກມື້? 50 ພັນພໍບໍ່? ບໍ່ພໍ. ບໍ່ພໍ ຍັງຊິບໍ່ພໍ. 50,000. ໃຫ້ສອງໃບ 50,000 10 ໝື່ນ ເປັນຕາໜ່າຍ. ຈັກໝື່ນຫັ້ນ ເວົ້າດູ ສູ່ປ້າລຸງຟັງດູ ເງິນນະ. ມາຂໍເງິນແມ່ໄປໂຮງຮຽນ ເທົ່າໃດນັ້ນນະ? 100,000 ພີ່ນ້ອງເອີຍ 100,000 ນະ 100,000 ກະ 50,000 ກັບ 50,000 ກະເປັນ 100,000. ເທົ່າໃດ? ຫຶ? 50,000 ກັບ 50,000 ກໍເປັນ 100,000 ກໍ 200 ກໍເປັນ 200 ປາຍ ນ້ຳກໍ 7,000. ນ້ອງທີ ຖາມນ້ອງທີກິນມື້ລະ 15 ພັນ. ນ້ອງຟ້າໃສກິນມື້ລະ 20 ພັນ ພີ່ນ້ອງ ກິນມື້ລະ 20,000. ເອີຍ ບໍ່ແມ່ນ ແມ່ນບໍ່? ເວົ້າຖືກຢູ່ ກິນມື້ລະ 20,000. ເງິນກີບ ເງິນກີບ. ອັນນີ້ 50 ພັນ ບໍ່ຮອດ 100 ຈ້ະພີ່ນ້ອງ. ຖ້າ 100 ກໍຈະ 60 65 ກະ 200 ສອງໃບ ກະບໍ່ຮອດ 200 ເນາະ 100 ປາຍ ຂາດຢູ່ 20 ພັນ. ຍັງບໍ່ຮອດຢູ່. ນ້ອງເທບໄທເອີຍ ໄປຫາອາບນ້ຳແມ່ລູກ ເລັວໆ. ເອົາເງິນແລ້ວຈະທຳຍັງໄງບາດນີ້? ເອົາເງິນແລ້ວທຳຍັງໄງ? ຈຸບ. ນີ້ ຫາເງິນບໍ່ເປັນ ມາຫາຫອມເອົາປານນ້ອງຕາວັນ ພີ່ນ້ອງເອີຍ. ນ້ອງຟ້າໃສນອນກັບຄຸນແມ່ ນ້ອງຟ້າໃສນະນອນກັບແມ່ໃຫຍ່ ສ່ວນແມ່ນີ້ນະນອນຢູ່ນີ້ເຝົ້າເຮືອນ ນ້ອງຟ້າໃສກໍເຝົ້າແມ່ໃຫຍ່ ເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ກໍຊິໃຫ້ຢູ່ຫັ້ນເລີຍກໍໄດ້ ເພາະວ່າຊ່ວງນີ້ກໍ